ລາວໄດ້ປາ ລາວໄປນັ່ງຕາມໄປຫຼິ້ນຫັ້ນນະ ໄປຫຼິ້ນແລ້ວແລງກໍກັບຊີ້ນະ. ຊ່ວງນີ້ລາວກໍບໍ່ໄດ້ໄປນອນແລ້ວເນາະ ມີແຕ່ອັນນັ້ນ ມີແຕ່ໄອ້ໂຕ້ເຂົ້າມາ ເພິ່ນຈຶ່ງໄປມື້ວານນີ້. ນະ ອອກໄປກ່ອນ. ໂດຍ ບາຍບາຍ. ເດ້ ບາຍບາຍນະບັດນີ້ ຊິໄປ ຈູບລາ ຮູ້ຈູບລາບໍ່? ຍັງໄກບໍ່ແມ່? ຍັງໄກ ຈັກນາທີ? 30 ນາທີ. ໂອ້ ຖືວ່າຍັງຢູ່ໄກເຕີບນັ້ນ. ໂອ້ ໂຕປານະ ເຫັນໄໝ? ໂອ້ ຄັກເວີຍ. ສະບາຍດີ ສະບາຍດີຕອນເຊົ້າທຸກຄົນ. ນີ້ຊິອອກໄປອັນນັ້ນ ໄປຫາປາໃນອີ່ພໍ່ຢູ່ນ້ຳເລິກ ເອົາອີ່ແມ່ໄປນຳ ເພາະວ່າມື້ນີ້ວັນເສົາເດ ວັນຢຸດ ກໍເລີຍວ່າໄດ້ໄປນຳອີ່ພໍ່ນະ. ໄດ້ຂີ່ເຮືອຢູ່ບໍ່ແມ່? ບໍ່ໄດ້ຂີ່ເລີຍເນາະ. ອີ່ພໍ່ຫັ້ນໄປນອນມື້ວານນີ້ແລ້ວ ເພິ່ນໄປໃສ່ມອງມື້ວານນີ້ ແລ້ວມື້ນີ້ເພິ່ນບອກໄປເອົາປາ ເລີຍວ່າຊິອອກໄປກັບອີ່ແມ່ເລີຍ ໄປເບິ່ງອີ່ພໍ່ຫາປາ ແລ້ວໄປຫາປານຳລາວແຫຼະເນາະ. ແລ້ວກໍຊິມີອ້າຍ ໝູ່ອ້າຍເນາະ ຢູ່ມາແຕ່ວຽງ ເຂົາເຈົ້າມັກຫາປານະ ກໍຖືວ່າເປັນລູກຮັກອີ່ພໍ່ແຫຼະ. ເຂົາເຈົ້າຈຶ່ງຊິມາແຕ່ເຊົ້າໆແຫຼະ ແຕ່ 4 5 ໂມງເຊົ້າ ແຕ່ວ່າອັນຈັກເພິ່ນຕິດບໍ່ໄດ້ວ່າແມ່ນເພິ່ນວ່າ. ຖ້າແທ້ ຖ້າວ່າຈົນວ່າແດດອອກແລ້ວໂທຖາມລະ ອັນວ່າຈັກເພິ່ນຕິດບໍ່ໄດ້ ຈັກໜ້ອຍພຸ້ນແຫຼະ ລາວຈຶ່ງຊິອອກມາແຕ່ວຽງຈັນເນາະ ນະຄອນຫຼວງວຽງຈັນ ແລ້ວມາຮອດລ່ອງຊານນີ້ ແລ້ວກໍປະມານ 3 ຊົ່ວໂມງ. ຕິດກັບແມ່ຊິອອກໄປກ່ອນ. ໄປທຸກຄົນ ອອກໄປແລ້ວ ດຽວມັນສວຍແຮງລະ. ມື້ນີ້ແດດອອກແຕ່ເຊົ້າ ແຕ່ວ່າຍັງໜາວຢູ່ເນາະ. ມາແວ່ຫາເດີອູ່ ເພາະວ່າອັນທາງໄປນີ້ແມ່ນຕ້ອງໄດ້ໄປທາງນີ້ນະ ທາງບ້ານເດີອູ່ ແລ້ວແມ່ນຊື້ນ້ຳ. ມາຈັບດູຊິເຮັດເຖີ. ອຸ້ຍ ເປັນຫຍັງອອໂຕ້? ອອໂຕ້ເປັນຫຍັງ? ອອໂຕ້ເປັນຫຍັງເດ້? ໂອ້ ບໍ່ຈື່ຕິບໍ? ບັງໜ້າ. ອອໂຕ້ເປັນຫຍັງ? ບໍ່ຈື່ລະ ບັງໜ້າ ຄົນລະງົງຢູ່. ເອົາອັນນັ້ນກ່ອນ. ບໍ່ນະ. ຖຽງກັນຂາຍໝາກເຜັດ. ເອົານ້ຳດື່ມ ເອົາໂຕບໍ່ເຢັນ ເອົານຳແມ່ເນາະ. ແມ່ນບໍ່? ເອົາອັນນ້ຳໄປຝາກອັນອ້າຍທະຫານກັນ ເພາະວ່າມັນຈະມີອັນທະຫານຍາມ ມີທະຫານຍາມຢູ່ໃນນັ້ນ. ເອົາອັນເດີໃຫ້ລາວວະ ເອົາ M100 ອະຊະເນາະ. ອີ່ພໍ່ກິນອັນເດີໄດ້ແມ່? ອີ່ແມ່ຢາກເອົາຫຍັງ? ເອົາໄປກິນຕອນສວຍ. ຮະ? ເອົານົມຫວາ? ເດ້ ເອົານົມອັນນີ້ເດ້. ເອົາບໍ່? ນົມຫຍັງ? ນີ້ ເຈັບທ້ອງ. ອີ່ພໍ່ເດ້ ເອົາເດີເພິ່ນ. ຮະ? ເອົາໄວ້ແບບວ່າຫິວເຂົ້າຕອນສວຍ. ເອົານ້ຳດື່ມບໍ່ເຢັນຕຸກໜຶ່ງ. ແລ້ວຊິເອົາອັນ ແລ້ວຊິໄດ້ເອົາເຫຼົ້າໄປນະ. ເອົາເຫຼົ້າຕົ້ມຫວາ? ຢ້ານແດ່ອັນຫຼົງເອົາເຫຼົ້ານະ ອັນບັກນຸດ. ອັນນີ້ບໍ່ແມ່ນຕີເຫຼົ້າ ນ້ຳດື່ມ ເຫຼົ້າຢູ່ພີ້. ມັນ ເຮົາເວົ້າອັນນີ້ນຸດເອົາ. ເຂົາກໍວ່າ ອ່ະ ໄລ່ເງິນເລີຍ. ຄົນລະສີຢູ່ລາວ. ເຂົາເຈົ້າກຳລັງອອກມາ ຊັ້ນອອກໄປຫາເດີ ແປງຈັກຫາກໍໄດ້. ເອົາດີຫວາ? ເອົາໄປຕ້ອນພວກທະຫານຢູ່ເນາະ ໃຫ້ເຂົາເບິ່ງລົດໃຫ້. ບໍ່ເອົາວ່າເຫຼົ້າ ເອົາໄປຕ້ອນເຂົາ. ຮະ? ເກັບປີ້ບໍ່? ເກັບປີ້ຊະບໍ່ແມ່? ບໍ່ຕິເນາະ. ພໍໄປລະລຶ້ງຕິ. ແບບເອົາໄປຝາກເພິ່ນຊື່ໆ. ຫຶ ເທົ່າໃດເກາະ? 62 ພັນ. ເອົາເງິນສົດ. ມັນບໍ່ເອົາຕິ? ຮະ? ອີ່ຫຍັງ? ເຫຼົ້າ. ເອົາໄປອີ່ຫຍັງ? ເອົາ ຄືວ່າຖາມບໍ່ເອົາເຫຼົ້າຄັບ. ບໍ່. ໂອ້ ໄປນັ່ງກິນຜູ້ດຽວ. ເຈົ້າໄອ້ໂຕ້ເຂົາວ່າ. 4 ໂມງ. ໂອ້ ເຂົາຮອດກໍແມ່ນແລງພຸ້ນບໍ່ເນາະ 2 ໂມງພຸ້ນບໍ່? 1 ໂມງ 2 ໂມງ. ແມ່ນ ວ່າຊິຖ້າໄປພ້ອມກັບເຈົ້າເດ້. ໂອ້ ສະແດງວ່າລາວໄດ້ປາໄດ້ແລ້ວ. ມື້ວານນີ້ລາວມາແວະຊື້ເຄື່ອງນີ້ລະຫວາ? ວ່າເພິ່ນໄປໃສ່ມອງຖ້າ ເພິ່ນວ່າ. ບາດດີບໍ່ໃຫ້. ເອີຍ ເບິ່ງມາຕໍ່ແມ່ ເບິ່ງແມ່ ເພິ່ນນະ ມ່ວນຂະໜາດເນາະ. ຕູ້ໄປອັນລ້າງໜ້າຢູ່ລຸ່ມ ເອົາຕໍ່ສໍໆແມ່. ປະ ອອກໄປກ່ອນ ດຽວຊິອັນສວຍລະ. ອອກໄປກ່ອນເດີ ບາຍບາຍ ອອໂຕ້. ຂຶ້ນມາກິນເຂົ້າເທື່ອນີ້ກໍໄດ້. ບາຍບາຍ ບາຍບາຍດູ ພຸ້ນນະ ມ່ວນແຮງ ບາຍບາຍ ບາຍ ພຸ້ນນະ ຈັບແກ້ມ. ຊຸດໜ້າເນາະ ຊຸດໜ້າ ສົມມຸດວ່ານະ ສົມມຸດວ່າພໍ່ໄປມື້ນີ້ຊີ້ນະ ເຮົາກໍໄປຫາລາວມື້ອື່ນ ລາວໄດ້ປາ ລາວໄປນັ່ງຕາມໄປຫຼິ້ນຫັ້ນນະ ໄປຫຼິ້ນແລ້ວມື້ແລງກໍກັບຊີ້ນະ. ຊ່ວງນີ້ລາວກໍບໍ່ໄດ້ໄປນອນແລ້ວເນາະ ມີແຕ່ອັນນັ້ນ ມີແຕ່ອ້າຍໂຕ້ເຂົ້າມາ ເພິ່ນຈຶ່ງໄປມື້ວານນີ້. ນະ ອອກໄປກ່ອນ. ໂດຍ ບາຍບາຍ. ເດ້ ບາຍບາຍນະບັດນີ້ ຊິໄປ ຈຸບລາ ຮູ້ຈຸບລາບໍ່? ບາຍບາຍຊະ ບາຍບາຍສະຕິກຊະ ບາຍ ບາຍບາຍ. ໄດ້ລະ ໄດ້ປາຫຼາຍ ຊິເອົາປາມາໃຫ້ປີ້ງເດີ. ນີ້ເປັນທາງ ໃຫ້ເປັນເຈົ້າຂອງ ເມື່ອກີ້ເປັນທາງຍາງ ບັດນີ້ມັນເປັນທາງແດງແລ້ວບັດນີ້ ທາງຍາກແລ້ວບັດນີ້ ເມື່ອກີ້ທາງຍາງໄປເລີຍ ບໍ່ທັນໄດ້ຖ່າຍຊ້ຳ ເພາະວ່າມັນຊັນແຮງ. ມັນຊັນ ເຮົາບໍ່ທັນຖ່າຍ. ນ້ຳເຊາະ ນ້ຳໄຫຼ ນ້ຳງືມຕິແມ່ນເດ້ ມາຫາກິນກ່ອນ. ນີ້ ຍົກຂຶ້ນສູງໆໄດ້ໄໝ? ໂອ້ ນ້ຳນະ ຄືຢູ່ 516 ເລີຍນະ. ເອົາ ມາຖ່າຍເບິ່ງນີ້. ມັນຊິໄດ້ລົງໄປຫາ ເຮົາໄປບໍ່ຮອດພຸ້ນຫວາ. ທາງນີ້ຊັນແຮງ. ນີ້ທາງລົງຕິນີ້ ທາງລົງນີ້. ແລ້ວເຮົາໄປຈັ່ງໃດ? ເຮົາໄປຊື້ເລີຍຕິແມ່? ຄັ້ງແລກ ບໍ່ເຄີຍມາຈັກເທື່ອ. ນ້ຳບັກເຍີະໆ ຄືຊິເລິກໆເນາະ. ອັນເຂົາເອີ້ນວ່າເຂື່ອນນ້ຳເລິກ. ອັນນີ້ແມ່ນຄ້າຍທະຫານ. ໃຫ້ລົດອີ່ພໍ່ເອົາໄວ້ນີ້ເລີຍ. ມັນຈະມີທະຫານຍາມຢູ່ນີ້ເດ້. ເອົາຈອດນີ້ເລີຍເນາະ. ຈອດໄປຈອດພຸ້ນບໍ? ໃຫ້ອີ່ແມ່ໄປຖາມເພິ່ນກ່ອນ ເພາະວ່າເພິ່ນບໍ່ຮູ້ຈັກເຮົາດອກເນາະ. ເພິ່ນຊິຮູ້ຈັກອີ່ແມ່ກັບອີ່ພໍ່ຢູ່. ໂອ້ຍ ສະບາຍດີ. ໂອ້ ຕຸໝາ. ນີ້ລົດອີ່ພໍ່ຍັງຢູ່ນີ້. ອີ່ພໍ່ໄປບ່ອນຕູບພຸ້ນລະ. ໄປນຳເອົາໄມ້ພາຍຢູ່ພາກນັ້ນເນາະ. ອີ່ພໍ່ບໍ່ຫັ້ນ? ບໍ່ແມ່ນ. ໂອ້ ມີຄົນຫາປາຢູ່ພຸ້ນ. ເອົາລົດຈອດໃສ? ດຽວເອົາລົດໄປຈອດກ່ອນ. ອັນນັ້ນແມ່ນອ້າຍທະຫານເພິ່ນ ເພິ່ນລຶ້ງເຄີຍກັບອີ່ແມ່ອີ່ພໍ່ນະ. ໃຫ້ອີ່ພໍ່ມາຝາກລົດຢູ່ນີ້ຕະຫຼອດ. ຕ້ອງໄດ້ຜ່ານທາງນີ້ ເພາະວ່າອັນນີ້ຈະເປັນບ່ອນອັນທະຫານຍາມ ແລ້ວກະອີ່ພໍ່ຫັ້ນມັນຈະຂີ່ເຮືອ ຈະມີດອນ ແລ້ວກະເປັນຕູບເພິ່ນຕ່າງຫາກເດ້ຫັ້ນນະ. ໄປຫາປາຢູ່ພຸ້ນ ຈັກແມ່ນໄປທາງໃດກະບໍ່ຮູ້. ດຽວໄປກ່ອນ ອີ່ແມ່ໄປລະ. ປາ ໂອ້ ບັກເລິກໆເລີຍເບິ່ງນີ້ເນາະ. ເອົາ ເພິ່ນຊິໄປສົ່ງຫວາ? ໂອ້ ເພິ່ນວ່າຊິໄປນຳພໍ່ເພິ່ນພຸ້ນເດ້. ກະດຽວເປັນພໍ່ໂຕໄປພຸ້ນລະ ເພິ່ນວ່າຊິເອົາເຮືອໄປນຳ. ໜູເຫັນແບບມັນ ເຊີ ນີ້ພໍ່ໂຕ ນີ້ ອີ່ພໍ່ບັດນີ້ ບໍ່ເຊື່ອ. ກະດຽວວ່າລາວສູງ ອີ່ພໍ່ ເອົາ ອີ່ພໍ່ຫາປາແຖວນີ້ທ່າຫວາ? ໃຫ້ແມ່ອີ່ພໍ່ນີ້ນະ ຄິດວ່າອີ່ພໍ່ໄປຫາ ເອົາ ບ່ອນອີ່ພໍ່ຫາປາຢູ່ໃສ? ຢູ່ພຸ້ນ. ໂອ້ ອັນນີ້ແມ່ນຫຍັງເຂົາແມ່? ອັນນີ້ກໍເປັນຈັກ ອັນຈັກ ປັ່ນໄຟບໍ່ແມ່ນ? ຈັກປັ່ນໄຟ ແມ່ນຫວາ? ເຮືອນຈັກ ເຮືອນຈັກ ເຮືອນຈັກປັ່ນໄຟຟ້າ. ແລ້ວຊິໄປຕູບອີ່ພໍ່ຢູ່ພຸ້ນ ອີ່ພໍ່ມາຮັບ ເພິ່ນທ່າຢູ່ນີ້ນະ ຫາປາທ່າຢູ່ນີ້. ເທິງພຸ້ນ. ວ້າວ ເບິ່ງນ້ຳນະ ເອົາເຄື່ອງເລີຍບັດນີ້. ກິນເຂົ້າແລ້ວເພິ່ນຊິລົງໄປ ກິນເຂົ້າຢູ່ນີ້ກ່ອນຫວາ? ຄິດວ່າໄປກິນເຂົ້າຢູ່ຕູບ. ຕູບມັນໄກ. ດຽວຊິເອົາອັນນີ້ໄປໃຫ້ທະຫານກ່ອນ ເພາະວ່າໃຫ້ເພິ່ນເບິ່ງລົດໃຫ້ນີ້ ກໍມີຫຼາຍໆຄັນເລີຍ. ເຂົ້າມາ ເຂົ້າມາ. ຢູ່ຈັກຄົນ? ເອີ ເອົາທຸກຄົນ. ອັນ ຝາກເດີ. ຂອບໃຈ ຂອບໃຈ. ເອົານ້ຳໃຫ້ກິນ. ໂອ້. ໂອ້ຍ ລະວັງຕົກ. ຝາກລົດພ້ອມເດີ. ຝາກເບິ່ງລົດໃຫ້ແດ່ເດີ. ເອີ ຂອບໃຈ. ໄປ ບັດນີ້ຊິໄດ້ໄປຕູບ ໄດ້ຂີ່ເຮືອໄປຕູບ ຄັ້ງແລກເລີຍ ບໍ່ເຄີຍມາຈັກເທື່ອ. ອີແມ່ຂ້າມໄປຈັກເທື່ອລະແມ່? ໄປສອງສາມເທື່ອແລ້ວ. ສາມເທື່ອ. ແຈະຫຼືບໍ່ຂາຫັ້ນ? ເອີຍ ຊິເອົາ ຂີ້ໄຂ່ເອົາ. ເອົາລະວະ. ລັອກຄໍຊື່ໆນີ້. ໂອ້ຍ ຕຳບັກຫຸ່ງກໍຄືຊິແຊບ. ເອີ ວ່າຊິເອົາມາຢູ່ເດ້ ບັກຫຸ່ງ. ແມ່ ເອີ ກໍມີເຄື່ອງຕຳ ມີຄົກ ມີສາກ. ໂອ້ ກໍມີແທ້ຢູ່ພຸ້ນ. ແມ່ ບໍ່ບອກ. ໂອ້ ເພິ່ນເຮັດສວນນ້ອຍຢູ່ນີ້ ຄັກເລີຍເນາະ. ຈະເປັນຄັນໄດເລີຍ. ຈັກອ້າຍແສງເພິ່ນຢູ່ບໍ່ເດີ? ຢູ່ບໍ່? ຈັກຄົນນະ? ບໍ່ຈື່. ບໍ່ຈື່. ມາເບິ່ງມາ ໄດ້ລະ. ເຈົ້າລອງໄປເບິ່ງລອງດູ ລາວບອກເພິ່ນເອີຍ. ລາວວ່າບໍ່ແມ່ນຈັກໃໝ່. ຈັກເກົ່ານະ. ຈັກເກົ່າ. ຈັກເກົ່າຍັງບໍ່ທັນໄດ້ ຈັກໃໝ່ຍັງບໍ່ທັນໄດ້ມາ ເພິ່ນວ່ານະ. ຈັກເກົ່າມັນຕາຍດຸພຸ້ນນະ. ເອີ ສັກກະວ່າຈັ່ງຊັ້ນແຫຼະ. ແລ້ວບັກໂຕວ່າ ເອີ ຢ່າ ແປງເອົາ ວ່າຊັ້ນ. ຄ່ອຍແລ່ນໄດ້ ແລ່ນໄວບໍ່ໄດ້. ໂອເຄ. ລາວຊິມາລາວກໍບໍ່ເຊັກເບິ່ງເອີຍ. ເອີ ສົ່ງ. ນັ່ງຢູ່ນີ້ເລີຍຕິເລີຍ ເອີ ຊິໄປນັ່ງຢູ່ລຸ່ມ. ນັ່ງຫົວເຮືອ. ເອົາໜ້າທີ່ຖ່າຍໄປທາງນີ້. ໂອ້ ແຕ່ຢ້ານຢູ່ ບໍ່ໄດ້ຂີ່ນຳ ອັນ ເຄີຍໄປກິນເຂົ້າປ່າເທື່ອໜຶ່ງຢູ່ທ່າເຮືອ ເຂົາຂີ່ໄປແບບອັນນ້ຳແບບນີ້ແຫຼະ ແຕ່ກໍຫາກແບບບໍ່ເປັນແບບນີ້ ບໍ່ກວ້າງປານນີ້ຫັ້ນນະ ກໍຍັງຢ້ານ ຢ້ານ. ໝື່ນປາເກັດປາ. ເອີ ໂອ້ ຍັງໄດ້ຫຼາຍຢູ່ລະບັດນີ້ ປາຫຼາດອີກ. ປາຫຼາດ ປາກົດນ້ອຍ. ມີປາກົດອີກຫວາ? ປາກົດຢູ່ນີ້ຄືດຳເນາະ ທຳມະດາມັນກໍເປັນສີເຫຼືອງຫວາ? ດຳປາ ປານ້ຳເລິກມັນດຳ. ນ້ຳເລິກອີ່ຫຼີ ເບິ່ງແມ່ ເບິ່ງນ້ຳແມ່ ຂະໜາດໝ່ອງຕື້ນເດນີ້ນະ ແບບຄືຊິພຽງເອິກສ່ຳຫົວພີ້ແຫຼະນີ້ເນາະ. ຂະໜາດໝ່ອງຕື້ນນະແມ່. ມັນມາຕອນນ້ຳແຫ້ງແມ່ ຢູ່ລຸ່ມພຸ້ນແຫຼະ. ອັນນີ້ແມ່ນນ້ຳໃຫຍ່ຫຼືນ້ຳອັນນັ້ນແມ່? ທຳມະດາ. ທຳມະດາ. ໃຫຍ່ພຸ້ນ ພຸ້ນ ຮອດ ຮອດພຸ້ນນະ. ປ້າ ຮອດບ່ອນອັນຫົວຊິງໄຄພຸ້ນ ບ່ອນເຂົາເຈົ້າອາບນ້ຳພຸ້ນນະ ຄັນວ່າຖ້ວມ ຄືຊິແບບເລິກ ກໍສົມເຂື່ອນນ້ຳເລິກຫັ້ນແຫຼະ ມັນເລິກ. ກຳລັງຂີ່ໄປລະ ມັນເປັນໜຸ່ມຫ້ອງທອງກໍຄືວ່າຫິວເຂົ້າ. ໂອ້ ຄັ້ງແລກເລີຍ. ແບບກວ້າງ ກວ້າງອີ່ຫຼີເລີຍທຸກຄົນ ບ່ອນອັນ ທັກທາຍ ມີອ້າຍນັ້ນລາວຫາປາຢູ່ ບ່ອນອ້າຍແຮນເນ່ກັບອັນ ແຮນເນ່ ນ້ຳຖ້ວມແລ້ວມັນຂີ່ອັນນີ້ເສັ້ນນີ້ຂຶ້ນໄປນະ ຈາກຂອງເທດ. ອໍ ແມ່ນຫວາ? ແມ່ວ່າຕອນນ້ຳບໍ່ຖ້ວມນະ ຂີ່ອັນຈັກຂ້າມເສັ້ນນີ້ໄປເລີຍ ຄືແບບຜ່ານນ້ຳຕົວນີ້ເລີຍ. ໃນນ້ຳມັນຖ້ວມລະ ຂີ່ລົດໄປບໍ່ໄດ້. ວັນອັນອ້າຍໄດ້ກັບໄອ້ໂຕ້ຍມາຫາປານະ ຜູ້ໃດຍັງຈື່ໃນຄລິບນະ ມາກັບອີ່ພໍ່ເລີຍ ອີ່ພໍ່ພາ ງ່ຽງ. ເດັກນ້ອຍເຂົາເຊເວັ່ນ. ມີເດັກນ້ອຍຢູ່ພຸ້ນນີ້ນະ ເດັກເດີນກ້ອງຫຼັງ ມີຄົນຫາປາຢູ່ ເຂົາເຈົ້າຊິດເບັດໄດ້ຫັ້ນນະ ແກ້ງເຫຼື້ອມຕິບໍ່ນະ ຄົນຢູ່ໃສເຂົາເຈົ້າກໍຮູ້ໝົດ ອັນນີ້ນະ ແບບ ໜ້າຈະແບບບອກຕໍ່ໆກັນຫັ້ນນະ ພວກຢູ່ວຽງຈັນນະ ພວກທີ່ເຂົາເຈົ້າມັກຕຶກເບັດຫາປານີ້ນະ. ຈົ້າຈະມາຫາຢູ່ນີ້ແຫຼະ ແລ້ວບາງທີເຂົາເຈົ້າກໍໄດ້ ບາງທີບໍ່ໄດ້ຫຼາຍ ເຂົາເຈົ້າກໍຊື້ໃນອີ່ພໍ່ນະ. ສ່ວນຫຼາຍເຂົາເຈົ້າຊື້ເປັນປາເຄັງ ເອີຍ ບໍ່ແມ່ນ ປາເຄິງ ປາເຄິງນີ້ແພງເດເນາະ. ອັນນີ້ແມ່ນພວກເຂົາເຈົ້າແກງເບັດ ພວກເດັກນ້ອຍເດ້ຫັ້ນນະ. ພວກເຂົາພາຍເຮືອມາເອງເນາະ. ພາຍເຮືອມາ. ລັກໄມ້ພາຍອີ່ພໍ່ມາອີກ. ເອົ້າ ເຂົາບໍ່ເຫັນເຈົ້າຂອງເນາະ. ຈື່ອີກນະ. ປາດ ຂະໜາດນີ້ ໂອ້ ຕົວປານະ ເຫັນໄໝ? ໂອ້ ຄັກເວີຍ. ຮະ ເອົາໄມ້ພາຍ ເອົາ ແລ້ວເຂົາຊິພາຍໄປແນວໃດບາດນີ້? ອັນນີ້ກໍຊິຂີ່ຂຶ້ນມາທາງເທິງພີ້ລະ ຊິໄປຕູບອີ່ພໍ່. ຍັງໄກບໍ່ແມ່? ໄກແມ່. ຍັງໄກ? ຈັກນາທີ? 30 ນາທີ. ໂອ້ ຖືວ່າຍັງຢູ່ໄກເຕີບ. ສ່ຳເຮົາມາເລີຍ ເຮົາຂີ່ລົດກໍປະມານ 30 ນາທີ 25 ນາທີ ຫາ 30 ນາທີນີ້ແຫຼະ. ແລ້ວກໍຂີ່ເຮືອໄປຕໍ່ບ່ອນອັນອີ່ພໍ່ຢູ່ ບ່ອນຕູບອີ່ພໍ່ຢູ່ກະ 30 ນາທີປະມານນີ້ ເພິ່ນວ່າ. ເພິ່ນຊິໄປຢາມມອງ ລາວຖ້າແຕ່ເຊົ້າພຸ້ນ ບໍ່ທັນໄດ້ຢາມ. ແຕ່ວ່າແດດແນວນີ້ນະ ຍັງບໍ່ໄດ້ຮ້ອນເລີຍເດ້ ໜາວໆ ພໍດີອຸ່ນ ມີແດດແນວນີ້ນະ. ໂອ້ ນ້ຳແບບໂຄດກວ້າງເລີຍ. ແມ່ນຄົນວິວງາມໆ ທຳມະຊາດນະ. ແລ້ວຕໍ່ໄມ້ວ່ານ້ຳຖ້ວມ. ວິວນີ້ງາມຂະໜາດ ກິນເຂົ້າປ່າທຸກຄັ້ງ. ພວກເຂົາເຄີຍມາບັດນີ້ມາຍາກ. ປັບ ອັນນີ້ເຮົາມາຮອດເຄິ່ງທາງແລ້ວ ແບບເບິ່ງລະໄກສຸດລູກຫູລູກຕາເລີຍເນາະ. ມັນຍັງມີແບບເປັນສາຍອອກໄປອີກນະນີ້ ເຫັນບໍ່? ມັນແບ່ງເປັນສາຍ ເປັນແຕ່ລະສາຍອອກໄປອີກ ເປັນອັນ ຜ່ານເປັນຫ້ວຍເປັນຫຍັງໄປຫັ້ນແຫຼະເນາະ. ຄັນບໍ່ໄດ້ມາກໍບໍ່ຮູ້ສ່ຳໃດນີ້ນະເນາະ ທຳມະຊາດນີ້ນະ. ເພາະວ່າພໍ່ໄດ້ຫາປາມານີ້ກໍຫຼາຍປີແລ້ວ ແຕ່ວ່າຕິກກໍບໍ່ເຄີຍໄດ້ມີໂອກາດໄດ້ມາແບບນີ້ຈັກເທື່ອ. ຄັນບໍ່ໄດ້ມາມື້ນີ້ກໍຄືຊິບໍ່ໄດ້ເຫັນແບບນີ້ ຄືຊິບໍ່ໄດ້ເຫັນທຳມະຊາດແບບງາມໆແບບນີ້ນະ. ພຸ້ນ ອັນນີ້ກໍຍັງເປັນແຍກໆໄປອີກເດນີ້ ຖືວ່າໄກເຕີບ. ອັນນີ້ກໍແຍກໄປອີກເສັ້ນໜຶ່ງ ອັນນັ້ນກໍແຍກໄປອີກເສັ້ນໜຶ່ງ ແບບແຍກຫຼາຍໆ. ໃກ້ຊິຮອດແລ້ວທຸກຄົນ ເຫັນບໍ່ ມີຕູບນະ ເດ ມີຕູບນ້ອຍຢູ່ຫັ້ນເນາະ. ແລ້ວອັນຢູ່ແຖວນີ້ນະ ມັນກໍຊິມີຕູບຫຼາຍໆຕູບເດ້. ເຫັນບໍ່ ເຫັນຫຼັງຄາສີແດງຫັ້ນບໍ່? ອັນນັ້ນກໍເປັນຕູບຂອງອັນ ຂອງທີ່ ຄົນທີ່ເຂົາເຈົ້າມາຫາປາແຫຼະເນາະ. ເຂົາເຈົ້າຈະເຮັດເປັນຕູບໃຜຕູບລາວເລີຍ. ຢູ່ແຖວນີ້ກໍຈະມີອ້ອມເລີຍ ຢູ່ພຸ້ນກໍມີອີກເນາະ ເປັນຕູບເປັນຕູບໄປ. ຕົວນີ້ວ່າຕູບອີ່ພໍ່ແມ່? ບໍ່ແມ່ນຫວາ? ຢູ່ຊິເດີ. ຕູບເຂົ້າ ເອົາຕູບອີ່ພໍ່ຢູ່ຊື່ໆ. ເອີ ມາຢາມມອງ. ເອີ ຄິດວ່າຊິໄປຕູບເລີຍ. ເພິ່ນມາຢາມມອງກ່ອນ. ເອີ ອັນນັ້ນ ອັນຍັງບໍ່ຮອດຕູບອີ່ພໍ່ເທື່ອຊັ້ນນະ. ອັນນັ້ນເປັນຕູບເຂົາເຈົ້າມາຫາປາ. ມາເບິ່ງອີ່ພໍ່ຮັບ ມາເບິ່ງອີ່ພໍ່ຢາມມອງນະບັດນີ້. ແມ່ນອັນຕຸກນ້ຳແດງໆນີ້ຫວາ? ໂອ້ຍ ໄດ້ແລ້ວວະ ກໍຄືງ່ຽງເລີຍ. ໄດ້ລົງນ້ຳວະ? ປ່ຽນມາຢູ່ຫົວເຮືອ ມາຢາມມອງ ອີ່ແມ່ໄປຢູ່ລະ ຂັບແທນ. ຂັບບໍ່ເປັນ. ເອົາກະຕຸກນ້ຳໃໝ່. ໝາຍມັນກໍບໍ່ເຫັນນະ. ເຮັດຄືເປັນຕູບໃຜຕູບມັນ ປານເຮືອນເດ້. ເຈົ້າຂອງມັນຕາຍແລ້ວ. ໂອ້ ເຈົ້າຂອງຕາຍແລ້ວ. ທຳພໍຄືວ່າຕູບເປັນຮ້າງໆເນາະ. ໂດນກໍມີຄົນມານອນ. ເຈົ້າຂອງເພິ່ນເສຍຊີວິດລະ. ຕຳຫຼວດອັນຫົວລ້ານໆກໍເດ້ ຕະກີ້ມັກຫາຈັນເພັງ. ເຂົາເຕ້ຍຫັ້ນນະ. ເຕ້ຍເປັນ ມັກຕາຍມັນກໍຫາກໍຂຶ້ນເມືອງ. ຍາວອີກພຸ້ນ. ພຸ້ນນະ ໜູແດງພຸ້ນ. ໝານຢູ່ບໍ່? ເອົາປາເຄິງກະເຊີແນວນີ້ຫວາ? ເອົາປາເຄິງສະເບັດເນາະ ບໍ່ມີເຫຍື່ອຕາມ ບໍ່ມີປາດຸກ ສະເບັດບໍ່ໄດ້ວານນີ້. ນີ້ປາດຸກອັນນີ້ ຕົວດຽວໄດ້ມື້ເຊົ້ານີ້. ມັນຍັງບໍ່ຕາຍ ວ້າຍ ຍັງບໍ່ຕາຍນີ້ປາດຸກ. ອີ່ພໍ່ເອົາອອກແລ້ວເດ້ຫຍັງ. ເອົານ້ຳເຂົ້າເຮືອນ ວິດອອກ. ໂອ້ ດີໄດ້ລະ ປາສູດເນາະນີ້. ເອົາ ເຈົ້າບໍ່ໄດ້ເສີປານິນຫວາ? ເອົາປານິນແຫຼະອັນນີ້ນະ. ເອົາເລືອກໃສ່ໄດ້ອີກ. ກໍດຽວວ່າໃສ່ມັນໄດ້ປາເດີກໍໄດ້. ເດີ ເອົາໃສ່ຖັງເລີຍຫວາ? ຂີ້ຍ່ຽວໃສ່ຕຸກ. ໂອ້ ເກາະລະມັນຫວາ? ຍ່ຽວໃສ່ຖົງຢາງເດ້. ຄັນມອງເກາະຕໍໄມ້ແລ້ວມັນໄດ້ຕັດຖິ້ມ ເພາະວ່າລົງໄປດຳເອົາບໍ່ໄດ້ ມັນເລິກໂພດ. ຍຸງ. ເຈົ້າບໍ່ເສີໝວກເດ້? ຮະ? ເອົາຄໍ ອັນໝວກນະ ເອົາເຊື່ອງໄວ້ຢູ່ຄໍ. ໝວກເສື້ອຫັ້ນຫວາ? ເອົາເສື້ອ ເອົາໝວກມັນຊຸກເສື້ອ ບັງຫູເດ້. ຫູບັກສົງການ. ເອີ ຊິໂທຫາມັນມື້ນີ້ ບໍ່ໄດ້ໂທ. ຊ່າງແມ່ມັນກິນພິດ ຈັ່ງວ່າເປັນອີກ. ບໍ່ ອັນນີ້ເຂົາເປັນຫຼາຍຄົນ ກໍຜູ້ເຍີກໍຍັງເປັນ ຕຸ່ມອັນນີ້ນະ ພະຍາດ ຫຼືວ່າເຂົາຕິດກັນນະ ຕິດຕໍ່ກັນນະ. ສາວທິບເພິ່ນກໍຍັງເປັນກໍເດ້. ຄົນເປັນເດັກນ້ອຍ. ໄດ້ແຕ່ຕົວດຽວ. ຍາວໄປພຸ້ນເນາະ. ເອີ ມັນຕຸກສີແດງພຸ້ນຫວາ? ໂອ້ ຈັກແມັດ ຍາວເຕີບ. ບໍ່ໄດ້ ນີ້ຈົນຮອດໝາຍມັນລະເດ້ ແດງ ໄດ້ແຕ່ໂຕດຽວ ຂໍລໍ. ມັນໜາວແລ້ວປາມັນບໍ່ມາຕິ. ມັນບໍ່ເລາະ. ຕອນດຽວນີ້ຫວາ? ໂອ້ 20 ປາຍພຸ້ນ. ພຸ້ນ ເອົານ້ຳໄຂ່ພຸ້ນ ທາງສັນເຂື່ອນພຸ້ນ. ກິນເຂົ້າກ່ອນຕິ. ເອົາກິນແລ້ວ ເຂົ້າເຢັນ. ພໍໃສ່ 20 ປາຍດ່າງ. ອັນນີ້ແມ່ນດ່າງທຳອິດ ໄດ້ໂຕດຽວ. ດ່າງທີສອງຢູ່ເນາະ ໂຕທີໜຶ່ງແມ່ນຢູ່ອັນນັ້ນ ຄ້າຍທະຫານ. ໄປຕໍ່. ກິນເຂົ້າຢູ່ເຮືອນ. ທຳມະດາມັນຖືກດີຂະໜາດນີ້. ຢູ່ນີ້ບໍ່ມີສັນຍານໂທລະສັບເລີຍເດນີ້. ມີເພງແລ້ວກໍບໍ່ແພງເລີຍ ສະບາຍ ໂທງ່າຍງ່າຍ. ເມື່ອກີ້ມີຫຼັກຮ້ານ ດຽວນີ້ບໍ່ໄດ້ລະ ເສົາສັນຍານເພ. ມີແຕ່ໝ່ອງແຖວຄ້າຍທະຫານຈຶ່ງມີສັນຍານໂທລະສັບ. ນີ້ຫວາ ຕູບອີ່ພໍ່. ເອີ ຢູ່ໃກ້ໆນີ້ແຫຼະບັດນີ້. ຕູບ ມື້ຄືນນີ້ອີ່ພໍ່ນອນນີ້ ບໍ່ມີໄຟຟ້າໃຊ້ຫັ້ນແຫຼະ ເອົາໂຄມອັນນັ້ນມາ. ກີ້ເຊີນໄຟໂຊລາເຊວ ໂຊລາເຊວ. ລຸງຈັນເອົາເມືອວາງລົງເສົາ. ເອົາງົວນີ້ມາໄດ້ແນວເດີນ. ມັນມາກິນຕິບໍ? ມັນມາກິນເກືອຫວາ? ມັນມາຕ້ອນ ມັນມາຕ້ອນຕິນີ້. ໂອ້ ໂອ້ຍ ບໍ່ຢ້ານອີກແລ້ວນີ້. ທຳມະດາມັນຕ້ອງຢ້ານຄົນບໍ? ອຸ້ຍ ແລ່ນມາອີກ ອຸ້ຍ ອ້າວ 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 ໄປ ໄປ ອຸ້ຍ ເອົ້າ ບັດນີ້ ມັນບໍ່ຢ້ານຄົນແລ້ວ ມັນຢ້ານມັນ. ມັນໄດ້ກິນຕິ ມັນແລ່ນລະ. ກິນເຂົ້າກ່ອນວະແມ່. ກິນແລ້ວຊິໄປຕໍ່ເລີຍ. ຂຶ້ນໄປຕູບກ່ອນວະ. ງຽບກິບ. ຍ່າງໄປ ເອົາ ເດີ ໄປແດ່ນີ້ ເອົາຂອງກິນໄດ້ບໍ່? ອ່ະ ມາ ຫິວເຂົ້າຢູ່ກ່ອນ. ມື່ນສຸດອັນນີ້ເນາະ. ເອີ ຂີ້ເຕີພຸ້ນນະ ເດ້ ມື່ນແທ້. ຫາຕູບອີ່ພໍ່ ອີ່ພໍ່ນອນນີ້ແຫຼະ ນອນຜູ້ດຽວ. ແຕ່ກີ້ມັນຍັງຢູ່ນີ້ສອງສາມມື້ພຸ້ນນະ. ໄດ້ປາແລ້ວຈຶ່ງໄປໃຫ້ອີ່ແມ່ຂາຍ. ໄຟຟ້າກໍບໍ່ມີ ສັນຍານກໍບໍ່ມີ. ໂອ້ ລະແມ່ນບໍ່ຢ້ານ ລະມັນຢາກກິນອັນນີ້ນຳຕິ. ເຮີ້ຍ ໂອ້ ຫຸຍ ໄປ ໄປ ໄປ. ເຮີ້ຍ ເຮີ້ຍ ບໍ່ມີຫຍັງມາໃຫ້ກິນ. ຕູບບ່ອນອັນ ໄອ້ໂຕ້ຍກໍຈະມາ ໄອ້ເນ່ກໍຈະມາ. ນີ້ ມັນຂຶ້ນມານີ້ລະ. ມັນບໍ່ຢ້ານ. ອ້າວ ຄັນໄດ ໜາວ ນອນນີ້. ຣີວິວຕູບ ຜ້າຫົ່ມຄາຢູ່ພີ້ບັດນີ້. ອຸ່ນສຸດຜ້າຫົ່ມມັນຄາຍ. ອ້າວ ເອົາ ຄືວ່າເອົາໄວ້ເທິງ ໂຕງົວ ໂຕງົວມັນບໍ່ກິນຫວາ? ບໍ່ແລະ ໄປນຳ. ວ່າຊິຕິກວ່າຊິກິນເຂົ້າກ່ອນ ມັນບໍ່ໄດ້ກິນເຂົ້າເຊົ້າ. ກິນກໍກິນຊັ້ນແມ່ ຈົນໄດ້ພັດລົມຢາມອງຍາກນະ. ນີ້ນັບແຕ່ຕູບເຂົາຫັ້ນໄປ ມັນພຸ້ນ ຍັງຢູ່ໄກພຸ້ນ. ພຸ້ນແຫຼະ ຝັ່ງເໜືອ. ກິນເຂົ້າແລ້ວອອກໄປ. ເຂົ້າໄປພຸ້ນອີກ. ກິນແລ້ວໄໝ? ກິນເຂົ້າກ່ອນ ກິນເຂົ້າກ່ອນ. ຊີ້ນ ແມ່ນເອາະຊີ້ນ ເອາະຊີ້ນແຫ້ງ. ກວດກ່ອນ. ຍົກກ່ອນ. ໂອ້ ອັນໃບໄມ້ຫວາ. ວ່າຈະໄປເທິງນີ້ ບໍ່ມີຟອຍ. ຢູ່ເພິ່ນຢ້ານເຂົາ ດັງເຂົາບໍ່ນັ້ນ ລະມັນຊິມອດ ຊິອັນໄໝ້. ບໍ່ເອັດ ໂຊບໍ່ເອັດ. ມາເຮັດ ໂຕນີ້ກິນນະ ກິນ. ຮະ ຢາກເອົາ. ກິນນຳຖົງຢາງ ຕັກນຳຖົງຢາງ. ເອົາຖ້ວຍ ຖ້ວຍຢູ່ຫັ້ນ ກອງຢູ່ຫັ້ນ ບໍ່ໄດ້ລ້າງ. ແມ່ກິນລະ ກິນແຕ່ເຮືອນ ບໍ່ເຫັນມາຈີ ໂອ້ ໜູກັດຂາດໝົດລະ ຫຶມໄຮ່ນີ້ ຂ້ອຍເອົາມາປະໜຶ່ງຈັກຢູ່ໃສຫຸ. ເອົາເຂົ້າຈີ່ໜຶ້ງກັນເດີຊິມັນ ຕົ້ມເອົາ ຕົ້ມເປັນບໍ່? ຕົ້ມເຂົ້າ ຈະໄປຢູ່ນຳເຂົາຫວາ? ໂອ້ຍ ປາບໍ່ຖືກຢູ່ເລີຍ. ມື້ອື່ນຊື້ໝອງນ້ອຍໄປນີ້ ດຽວເຈັບປະບຳ ບໍ່ໄດ້ ແບບຄັກ ແກ້ວບໍ່ໄດ້ມາ ຕູບເກົ່າຢູ່ນີ້ ຕູບເກົ່າ ເອົາມາໃຫ້ໃໝ່. ມ້າງໄມ້ທີ່ຫັກທັບນີ້ ໄມ້ສອງອັນຢູ່ທາງຫຼັງ ໄມ້ຢູ່ທາງຫຼັງ. ຫົວນອນນີ້ນະ. ເອົາໄມ້ມາດູຊິ ແຖວນີ້ນີ້ນະ ໄມ້ເສື້ອກໍໄມ້ນະ ລ້ານປາຍພຸ້ນ. ອອກກັນກັບອ້າຍແສງ ຜູ້ 7 ແສນເນາະ. ເອົາ ເພິ່ນກໍມານອນນີ້ ກໍນອນນີ້ແຫຼະ ຄົນລູກມາແຕ່ລະເທື່ອນະ ຄືວ່າເນີງເສົາຕົວນັ້ນ ເນີງມາ ເນີງມັນຍຸບດິນຝົນຕົກ. ເສົານີ້ເນີງ ຕື້ໆໜຶ່ງນະ ຂຸດນະ ບໍ່ມີເສົາ. ຜັກຫົມ ວ່າຈະເຮັດແຕ່ທໍ່ບ່ອນນີ້ ແສງມາຕໍ່ລົງໄປນີ້ ຄູຫຼາຍຄົນມັນມາບໍ່ມີບ່ອນນອນ ເອັດຄົວຫັ້ນ ໄປເອົາມາຄ້ານເຮັດໄດ້ບ່ອນນີ້ ມັນເປັນຜູ້ດຽວໂຕ ຢ່າຊະແສງ ຕ້ອງໄດ້ເຮັດເຮືອນຄົວດັງໄຟເທົ່ານີ້ ບໍ່ຊັ້ນກໍໄດ້. ບໍ່ ຄັນເຮັດກໍໄດ້ ເອົາຂີ້ດິນມາຖົມຂຶ້ນສູງໆ ຢ້ານເຂົາບໍ່ມອດໃຫ້ດີ ແລ້ວມັນຊິກິ້ງມາຖືກ ນີ້ມັນຊິໄໝ້ນະ. ຄັນໂຕຢູ່ປະຈຳໄຄແລ້ວບໍ່? ໂອ້ ສັບຕາບແດງ.